ບໍລິສັດອາຊີໂປຕາສສາກົນລາວຈຳກັດຜູ້ດຽວ ມອບທຶນພັດທະນາບ້ານໃຫ້ບັນດາບ້ານອ້ອມຂ້າງຂອງໂຄງການ ລວມມູນຄ່າທັງໝົດ 5.54 ຕື້ກວ່າກີບ ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນ, ປັບປຸງວຽກງານດ້ານການສຶກສາ, ຝຶກອົບຮົມຄວາມຮູ້ທັກສະຕ່າງໆ. ພິທີຈັດຂຶ້ນໃນວັນທີ 11 ມີນາ 2025 ໂດຍການເຂົ້າຮ່ວມຂອງການນຳເມືອງທ່າແຂກ, ການນຳເມືອງໜອງບົກ, ຫົວໜ້າພະແນກພະລັງງານ ແລະ ບໍ່ແຮ່, ຕາງໜ້າຫ້ອງວ່າການແຂວງ, ຕາງໜ້າສະພາປະຊາຊົນແຂວງ, ຫ້ອງການທີ່ກ່ຽວຂ້ອງຂອງທັງສອງເມືອງ, ຄະນະອຳນວຍການບໍລິສັດ ແລະ ອຳນາດການປົກຄອງບ້ານເປົ້າໝາຍເຂົ້າຮ່ວມ. ນັບແຕ່ປີ 2022 ເປັນຕົ້ນມາ, ອາຊີໂປຕາສສາກົນລາວ ໄດ້ມອບທຶນພັດທະນາໃຫ້ບັນດາບ້ານອ້ອມຂ້າງໂຄງການເປັນເວລາ 4 ປີຕິດຕໍ່ກັນ. ມາຮອດປັດຈຸບັນ, ລວມແລ້ວໄດ້ສະໜອງທຶນພັດທະນາໃຫ້ແກ່ຊາວບ້ານອ້ອມຂ້າງໂຄງການທັງໝົດ 5.54 ຕື້ກວ່າກີບ, ເຊິ່ງໄດ້ຊຸກຍູ້ການພັດທະນາເສດຖະກິດຂອງບ້ານ ແລະ ປັບປຸງຊີວິດການເປັນຢູ່ຂອງຊາວບ້ານໄດ້ຢ່າງມີປະສິດທິຜົນ. ດ້ວຍການສະໜັບສະໜູນຂອງລັດຖະບານ ແລະ ປະຊາຊົນ, ອາຊີໂປຕາສສາກົນລາວ ລົງເລິກພັດທະນາອຸດສາຫະກຳເກືອແຮ່ໂປຕາສຂອງລາວເປັນເວລາ 16 ປີ ແລະ ໄດ້ກາຍເປັນໂຄງການຜະລິດຝຸ່ນໂປຕາສທີ່ໃຫຍ່ທີ່ສຸດໃນອາຊີຕາເວັນອອກສຽງໃຕ້. ບໍລິສັດໄດ້ຍຶດໝັ້ນແນວຄິດການພັດທະນາແບບໄຊຊະນະຮ່ວມກັນຕະຫຼອດມາ, ມຸ່ງໝັ້ນເຖິງການຊຸກຍູ້ການພັດທະນາເສດຖະກິດສັງຄົມຂອງທ້ອງຖິ່ນ ແລະ ຊີວິດການເປັນຢູ່ຂອງປະຊາຊົນ, ປະກອບສ່ວນສຳຄັນເຂົ້າໃນຄວາມຈະເລີນຮຸ່ງເຮືອງຂອງປະເທດລາວ ແລະ ຄວາມຮັ່ງມີຂອງປະຊາຊົນລາວທັງສອງຝ່າຍ, ກໍຄືພາກລັດ ແລະ ບໍລິສັດ. ໄດ້ສ້າງການພົວພັນມິດຕະພາບທີ່ເປັນມູນເຊື້ອບົນພື້ນຖານຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ສະໜັບສະໜູນເຊິ່ງກັນແລະກັນ, ເຊື່ອມໂຍງ ແລະ ຊຸກຍູ້ເຊິ່ງກັນແລະກັນ. ໃນອະນາຄົດ, ອາຊີໂປຕາສຈະສືບຕໍ່ຊ່ວຍເຫຼືອຊາວບ້ານທີ່ຢູ່ອ້ອມຂ້າງໂຄງການໃຫ້ມີລາຍຮັບ ແລະ ເພີ່ມລາຍໄດ້ ໂດຍການຈັດຕັ້ງປະຕິບັດໂຄງການຕ່າງໆ ເຊັ່ນ ຊ່ວຍເຫຼືອຊາວບ້ານໃນການຟື້ນຟູທີ່ດິນ, ສອນເຕັກນິກການເພາະປູກແບບທັນສະໄໝ, ມອບຝຸ່ນໂປຕາສ ແລະ ອື່ນໆ.